ໄປຕໍ່ທີ່ກອງປະຊຸມທາບທາມແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດໄລຍະປີ 2027 ຫາ 2036 ໂຄງການເກັບກູ້ລະເບີດແຫ່ງຊາດ ແລະ ອົງການຮ່ວມມືສາກົນຍີ່ປຸ່ນ ໄຈກາ ແລະ ຮ່າງແຜນຍຸດທະສາດຂອງຄະນະກຳມະການເກັບກູ້ລະເບີດໄລຍະປີ 2027 ຫາ 2030. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ຢູ່ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ອະນຸສັກ ພົງສາ ຜູ້ອຳນວຍການໂຄງການເກັບກູ້ລະເບີດແຫ່ງຊາດ ພາຍໃຕ້ໂຄງການພັດທະນາຊັບພະຍາກອນມະນຸດ ເພື່ອສ້າງຄວາມເຂັ້ມແຂງດ້ານການຈັດຕັ້ງຂອງໂຄງການເກັບກູ້ລະເບີດແຫ່ງຊາດ ແລະ ມີບັນດາຜູ້ຕາງໜ້າຈາກຄູ່ຮ່ວມ, ບັນດາສະຖານທູດຂອງປະເທດຜູ້ໃຫ້ທຶນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອທາບທາມຮ່າງແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດໄລຍະປີ 2027 ຫາ 2036 ເພື່ອຮັບເອົາຄຳຄິດຄຳເຫັນ ແລະ ຂໍ້ສະເໜີຈາກບັນດາຄູ່ຮ່ວມງານຂອງຜູ້ທີ່ມີສ່ວນໄດ້ສ່ວນເສຍຂອງໂຄງການເກັບກູ້ລະເບີດແຫ່ງຊາດ ໃຫ້ມີສ່ວນຮ່ວມໃນການປັບປຸງຮ່າງຍຸດທະສາດຮ່ວມກັນ. ແຜນຍຸດທະສາດດັ່ງກ່າວແມ່ນໄດ້ຮັບການພັດທະນາຂຶ້ນເປັນເອກະສານແນວຄວາມຄິດ, ການສັງລວມຄຳຄິດຄຳເຫັນອັນສຳຄັນ ແລະ ຄຳຕອບໃນແບບສອບຖາມຈາກບັນດາຫ້ອງການໂຄງການເກັບກູ້ລະເບີດແຫ່ງຊາດ, ແຂວງ ແລະ ຫ້ອງການໃຫຍ່ຂອງໂຄງການເກັບກູ້ລະເບີດແຫ່ງຊາດ ແລະ ບົດຮຽນທີ່ພົ້ນເດັ່ນຈາກການແລກປ່ຽນດ້ານວິຊາການກັບ CMAC. ຮ່າງແຜນຍຸດທະສາດໄດ້ພັດທະນາຂຶ້ນເພື່ອໃຫ້ສອດຄ່ອງກັບຍຸດທະສາດແຫ່ງຊາດຂອງຂະແໜງການ, ນະໂຍບາຍການພັດທະນາປະເທດຊາດທີ່ກ່ຽວຂ້ອງ ແລະ ຄຳໝັ້ນສັນຍາຕໍ່ກັບສາກົນ, ລວມເຖິງສົນທິສັນຍາວ່າດ້ວຍການເກືອດຫາມລະເບີດລູກຫວ່ານ CCM ໂດຍການສະໜັບສະໜູນດ້ານວິຊາການຈາກອົງການໄຈກາ. ຜົນໄດ້ຮັບຈາກການປຶກສາຫາລືໃນຄັ້ງນີ້ຈະຖືກນຳໄປພັດທະນາເຂົ້າໃນແຜນຍຸດທະສາດໄລຍະຍາວຕັ້ງແຕ່ປີ 2027 ຫາ 2030. ໃນລະຫວ່າງກອງປະຊຸມທາບທາມຮ່າງແຜນຍຸດທະສາດ, ບັນດາຄູ່ຮ່ວມພັດທະນາແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນ ແລະ ສ້າງສັນເຂົ້າໃນຮ່າງບົດຍຸດທະສາດດັ່ງກ່າວ, ເຊິ່ງຄຳຄິດຄຳເຫັນຈະໄດ້ຮັບການທົບທວນ ແລະ ເຊື່ອມສານເຂົ້າໃນຮ່າງແຜນຍຸດທະສາດຢ່າງຮອບຄອບ ແລະ ຈະຖືກພັດທະນາຂຶ້ນເປັນແຜນຍຸດທະສາດສະບັບສົມບູນ ພາຍຫຼັງການປຶກສາຫາລື ແລະ ເປັນເອກະພາບຮ່ວມກັນ. ແຜນຍຸດທະສາດປີ 2027 ຫາ 2030 ສະບັບສົມບູນຈະເຮັດໜ້າທີ່ເພື່ອເປັນແນວທາງໃນການເສີມສ້າງດ້ານຂີດຄວາມສາມາດຂອງອົງກອນ ແລະ ເສີມຂະຫຍາຍປະສິດທິພາບ, ປະສິດທິຜົນໃນການປະຕິບັດງານຂອງອົງການໃຫ້ມີຄວາມຍືນຍົງ.